ກອງບັນຊາການ ປກສ ແຂວງຫຼວງນ້ຳທາ ຈັດພິທີປະກາດນາຍຕຳຫຼວດພັກການຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງບັນດາຕຳແໜ່ງງານ ໄດ້ຈັດຂຶ້ນໃນວັນທີ 14 ຕຸລາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ອິນສົມ ທຳລະສິນ ຄະນະປະຈຳພັກແຂວງ, ເລຂາອົງຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫຼວງນ້ຳທາ, ມີຄະນະກອງບັນຊາການ ປກສ ແຂວງ, ຫົວໜ້າຄະນະຫ້ອງ, ກອງ, ຄ້າຍ, ລປພ ປກສ ເຂດບໍ່ເຕັນ, ປກສ ຫ້າເມືອງ ພ້ອມດ້ວຍນາຍຕຳຫຼວດເຂົ້າຮ່ວມ. ໃນພິທີ, ສະຫາຍ ພັນໂທ ນາງ ມະລິຈັນ ແກ້ວມະນີວົງ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫຼວງນ້ຳທາ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2548/ປກສ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດພັກການຮັບອຸດໜູນບຳນານ ທັງໝົດເຈັດສະຫາຍ, ຍິງສອງສະຫາຍ. ພ້ອມນັ້ນກໍຍັງຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງຫຼວງນ້ຳທາ ສະບັບເລກທີ 6944/ປກສ ລທ ວ່າດ້ວຍການແຕ່ງຕັ້ງຕຳແໜ່ງງານໃຫ້ນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫຼວງນ້ຳທາ. ໃນນີ້ໄດ້ແຕ່ງຕັ້ງຂັ້ນຫົວໜ້າພະແນກຫ້າສະຫາຍ, ຂັ້ນຮອງພະແນກ 17 ສະຫາຍ, ຍິງສອງສະຫາຍ, ແຕ່ງຕັ້ງຫົວໜ້າໜ່ວຍງານ 54 ສະຫາຍ, ຮອງຫົວໜ້າໜ່ວຍງານ 50 ສະຫາຍ, ຍິງໜຶ່ງສະຫາຍ, ແຕ່ງຕັ້ງຫົວໜ້າ ປກສ ກຸ່ມບ້ານ 10 ສະຫາຍ, ຮອງ ປກສ ກຸ່ມບ້ານ 12 ສະຫາຍ ແລະ ຍັງໄດ້ປະກາດຕຳແໜ່ງງານຂັ້ນກອງຮ້ອຍໝວດໝູ່ຕື່ມອີກ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ອິນສົມ ທຳລະສິນ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ຍ້ອງຍໍຊົມເຊີຍຕໍ່ນາຍຕຳຫຼວດຮັບອຸດໜູນບຳນານ ທີ່ໄດ້ອຸທິດແຮງກາຍແຮງໃຈປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ ແລະ ມີຜົນສຳເລັດຫຼາຍດ້ານຜ່ານມາ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ນາຍຕຳຫຼວດທີ່ໄດ້ຮັບໜ້າທີ່ຕຳແໜ່ງໃໝ່ໃນຄັ້ງນີ້ ໃຫ້ເພີ່ມທະວີເອົາໃຈໃສ່ຍົກສູງຕໍ່ໜ້າທີ່ວຽກງານການເມືອງ ທີ່ຕົນຮັບຜິດຊອບໃຫ້ມີຜົນສຳເລັດຂຶ້ນກວ່າເກົ່າ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກ, ແບບແຜນນຳພາໃຫ້ໜັກແໜ້ນ, ເຮັດວຽກເປັນໝູ່ຄະນະ, ສືບຕໍ່ປັບປຸງກໍ່ສ້າງຂັ້ນຮາກຖານບ້ານ ແລະ ຂົງເຂດທີ່ຕົນຮັບຜິດຊອບ ໃຫ້ມີຄວາມເຂັ້ມແຂງ, ມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ.